ອັນນີ້ຊິມາແນະນຳໃນການແທກເນາະ ການແທກເຄື່ອງ. ກ່ອນອື່ນໝົດ ໃຫ້ຫັນມາທາງນີ້ ວິທີແທກເຄື່ອງເນາະ ຕ້ອງແທກແຕ່ບ່າໄຫຼ່ເນາະ ເສັ້ນບ່າໄຫຼ່ກ່ອນ ແຕ່ຈຸດນີ້ຫາຈຸດນີ້ນະ ຂະໜາດນີ້ ບ່ອນທີ່ວ່າມັນຄ້ອຍລົງ ຄ້ອຍລົງລຸ່ມນີ້ ຈະໄດ້ຢູ່ 14 ນິ້ວ. ບ່າຫຼັງ ອັນນີ້ບ່າໄຫຼ່ ອັນນີ້ຈະເປັນບ່າຫຼັງເນາະ ບ່າຫຼັງຈະແທກເອົາແຕ່ບ່ອນຈຸດພັບຂອງຂີ້ແຮ້ເນາະ ມັນຈະມີມາບ່ອນນີ້ ບ່ອນນີ້ຫັ້ນຈະເປັນຈຸດພັບ ພັບເບິ່ງນີ້ ພັບເບິ່ງນີ້ ບ່ອນຈຸດຊິໂຄ້ງລົງໄປທາງຂີ້ແຮ້ເນາະ ອັນນີ້ໃຫ້ແທກເອົາຕົວນີ້ ອັນນີ້ຈະໄດ້ຢູ່ ເຫັນບໍ່ ຈະໄດ້ຢູ່ 13 ນິ້ວ. ແທກບ່າໄຫຼ່ ຂັ້ນຕອນທີໜຶ່ງກໍຄືແທກບ່າໄຫຼ່ ແລ້ວກໍບ່າຫຼັງ ອັນນີ້ຈະເປັນບ່າໜ້າ ບ່າໜ້າກໍຄືກັນ ບ່າໜ້າຈະແທກແຕ່ຈຸດພັບຂອງຂີ້ແຮ້ບ່ອນຕົວນີ້. ອັນນີ້ຈະເປັນ 11 ເຄິ່ງ ເຫັນບໍ່ ຈະຢູ່ຕົວນີ້ເລີຍ 11 ເຄິ່ງ 11 ເຄິ່ງ ຫຼື 12 ນີ້ແຫຼະ ບ່າໄຫຼ່ ບ່າຫຼັງ ແລ້ວກໍບ່າໜ້າ ແລ້ວກໍຈະມາຕາມດ້ວຍຮອບເອິກ. ຮອບເອິກ ຮອບເອິກ ໃຫ້ແທກເອົາບ່ອນທີ່ວ່າເອິກສູງທີ່ສຸດເນາະ ເອິກສູງທີ່ສຸດຄືຢູ່ຕົງນີ້ ຈຸດສູງທີ່ສຸດ ແຕ່ວ່າຕ້ອງລະວັງ ລະວັງທາງຫຼັງ ບໍ່ໃຫ້ມັນ ເຊືອກວັດຫັ້ນຂຶ້ນໆລົງໆຈັ່ງຊີ້ ຕ້ອງໃຫ້ຊື່ ແປງໃຫ້ລຽບຮ້ອຍ ແລ້ວຈັ່ງມາແທກທາງນີ້. ເອົາບ່ອນທີ່ວ່າຈຸດສູງທີ່ສຸດ ຄື 32 ແລ້ວກໍບວກພ້ອມເລີຍ ຮອບເອິກພໍດີ ແລ້ວກໍບວກໃຫ້ 3.4 3 ນິ້ວເຄິ່ງ 32 32 ບວກໃຫ້ 3 ນິ້ວເຄິ່ງ ຄື 3.4. ໄດ້ຮອບເອິກ ມາແທກຄວາມຍາວຂອງເຊືອກ ຄວາມຍາວຂອງເຊືອກກໍຄືແທກເອົາແຕ່ໂຕ ຈະສັງເກດເບິ່ງເຫັນວ່າຢູ່ໃນຈຸດວາງເອັນຄໍໂຕນີ້ ບ່ອນສູງທີ່ສຸດ ແລ້ວກໍຢູ່ໃກ້ໆກັບຄໍຈັ່ງຊີ້ລົງມາ ຄືຄວາມຍາວກໍຄືຕາມຄວາມຕ້ອງການຂອງລູກຄ້າເນາະ ຕາມສັດສ່ວນຂອງລູກຄ້າ ວ່າຊິເອົາຂະໜາດໃດ ເພາະບາງຄົນນີ້ກໍໂຕຍາວ ຂ້າງເທິງຍາວ ແລ້ວທາງລຸ່ມສັ້ນ ບາງຄົນກໍຂ້າງລຸ່ມສັ້ນ ແລ້ວກໍທາງເທິງ ທາງລຸ່ມຍາວຈັ່ງຊີ້ນີ້ຫັ້ນນະ ມັນຈະບໍ່ແນ່ນອນເນາະ ເຮົາຕ້ອງແທກເອົາວ່າ ກະເອົາວ່າພໍດີ ພໍດີງາມຫັ້ນແຫຼະ ບາງຄົນກໍຈະແທກເອົາແຕ່ບ່າໄຫຼ່ຮອດແອວເນາະ ຮອດແອວ ແລ້ວກໍແທກແຕ່ຈາກແອວນີ້ລົງມາຫັ້ນ 20 ເຊັນ 20 ເຊັນ ແລ້ວກໍມາຫານຢູ່ບ່ອນໂຕ 20 ເຊັນນີ້ ແລ້ວກໍຈະເປັນສະໂພກ ສະໂພກລ່າງ ຈະເອົາໂຕສະໂພກລ່າງເລີຍນະ ແຕ່ວ່າໂຕນີ້ກຳນົດເອົາມັກຂະໜາດໃດໜ້າ ພໍດີໃຫ້ປົກໜ້າທ້ອງ ປົກໜ້າທ້ອງລົງ ໂຕນີ້ຈະຢູ່ 21 ເຄິ່ງ 21 21 ເຄິ່ງ ໂຕນີ້ 21 ເຄິ່ງ 21 ເຄິ່ງ ແລ້ວກະແທກ ແທກເລີຍເນາະ ແຕ່ບ່າໄຫຼ່ຮອດແອວ ແອວຄືເຮົາຈະຈັບເບິ່ງບ່ອນທີ່ວ່າມັນກິ້ວທີ່ສຸດເນາະ ຫຼືວ່າເໜືອສະບືຂຶ້ນມາໜ້ອຍໜຶ່ງ ອັນນີ້ຢູ່ ໂຕນີ້ຈະຢູ່ສະບືເນາະ ອັນນີ້ ແອວກໍຈະຢູ່ໂຕນີ້ ແອວຂະໜາດນີ້ ໂຕນີ້ຈະເປັນ 16 16 ຄືຄຳເບິ່ງໂຕນີ້ກໍໄດ້ ມັນຈະເປັນບ່ອນທີ່ວ່າມັນກິ່ວທີ່ສຸດນີ້ ເປັນບ່ອນທີ່ວ່າກິ່ວ ເຮົາກໍຈະເອົາຈຸດນີ້ ຈຸດກິ່ວທີ່ສຸດ. ໄດ້ບ່າຮອດແອວ ແລ້ວກໍຈະເປັນເອິກສູງ. ເອິກສູງຄືແທກເອົາບ່ອນຈຸດເດີມນີ້ແຫຼະ ລົງມາຮອດຈຸດສູງສຸດຂອງເອິກ ບ່ອນທີ່ແຫຼມ ບ່ອນນີ້ ຫຼືຈະແທກເອົາແຕ່ໂຕຈະຫຼອກຄໍນີ້ ໂຕນີ້ ລົງມາຫາບ່ອນສູງສຸດນີ້ກໍໄດ້. ອັນນີ້ຈະເປັນ 8 ໂຕນີ້ຈະເປັນ 10 ເຄິ່ງ. ເອິກຫ່າງທີ່ຈະແທກ ແຕ່ຫົວນົມເບື້ອງນີ້ ຫາຫົວນົມເບື້ອງນີ້ຈະເປັນເອິກຫ່າງເນາະ. ອັນນີ້ມັນ 7 ເຄິ່ງ 7 ນິ້ວ. ບ່າໄຫຼ່ຮອດກ້ອງນົມ ບ່າໄຫຼ່ຮອດກ້ອງນົມຄືເອົາບ່ອນຕີນເສື້ອຊ້ອນໂຕນີ້ເລີຍ ຕັ້ງແຕ່ບ່າໄຫຼ່ຮອດຕີນເສື້ອຊ້ອນ ມີ 13 ເຄິ່ງ. ຮອບແອວບາດນີ້ ຮອບແອວໃຫ້ແທກເອົາຢູ່ບ່ອນໃນຊ່ວງໄລຍະນີ້ແຫຼະ ບ່ອນແອວ. ລອງແທກເບິ່ງວ່າມັນພໍດີບໍ່ ເອົາພໍດີຈຸເລີຍ. ໂຕນີ້ຫັ້ນຈະເປັນ 26 ຄັນ 26 ບວກ 2 ບວກອີກ ຕື່ມອີກ 2 ນິ້ວ ມັນຈະພໍດີເນາະ. ບາງຜູ້ສາວຈະມັກປະມານນິ້ວເຄິ່ງ ແຕ່ວ່າຄົນທີ່ວ່າມີອາຍຸຫຼາຍ ມີໜ້າທ້ອງແດ່ ກໍຈະເອົາ ຈະບວກ 2 ຈະບວກ 2 ນິ້ວ ຈະຫຼວມໆໜ້ອຍໜຶ່ງ ບວກ 2 ນິ້ວ. ນີ້ຈະເປັນ 28 ຮອບແອວ. ຮອບສະໂພກ ຮອບສະໂພກຄືເຮົາເອົາບ່ອນທີ່ວ່າຄວາມຍາວຂອງເສື້ອ ຄວາມຍາວຂອງເສື້ອຕົກຢູ່ໝ່ອງໃດກໍໃຫ້ເອົາໝ່ອງຫັ້ນເນາະ. ແທກພໍດີ ແທກພໍດີ ແລ້ວກໍໃຫ້ເອົາ ກໍບວກຕື່ມອີກປະມານນິ້ວເຄິ່ງ ຫຼື 2 ນິ້ວ ເພື່ອຫຼົມ ນິ້ວເຄິ່ງ. ເທົ່າໃດ 38 ເນາະ. ປົກກະຕິແລ້ວກໍຈະເລືອກເອົາ ໂຕນີ້ 36 33 33 36 33 ເຄິ່ງ 2 ເຄິ່ງ 2 ນິ້ວເຄິ່ງຊ້ຳນີ້ເນາະ ເປັນ 36 ເຄິ່ງ. ອັນນີ້ຫັ້ນມາແທກເອົາຄວາມຍາວຂອງແຂນ ຄວາມຍາວຂອງແຂນຄືເຮົາຈະແທກເອົາບ່ອນໄຫຼ່ ບ່ອນແຂນຕໍ່ເນາະ ຕໍ່ແຂນ ກົກແຂນທີ່ວ່າຕໍ່ໂຕຈຸດມຸມໂຕ ລະຫວ່າງໄຫຼ່ກັບແຂນນີ້ຕໍ່ກັນ ແລ້ວມັນຈະມີບ່ອນທີ່ວ່າມັນຈະເຫັນ ອັນນີ້ຫັ້ນລົງສຸດລົງຈັ່ງຊີ້ຈະເປັນບ່າໄຫຼ່ເນາະ ແຕ່ວ່າເຮົາຈະແທກເອົາຢູ່ຕົງມຸມຕົວນີ້ເລີຍລົງມາ ມັນຈະມີບ່ອນໃຫ້ແທກຢູ່. ອັນນີ້ຫັ້ນ ບ່າຮອດສອກ 11 ແຂນຍາວຕາມຄວາມຕ້ອງການເນາະ 18 11 18 ແຂນຍາວ 11 ເຖິງ 18. ຮອບປາຍແຂນ ຮອບປາຍແຂນຄືເອົາກຳປັ້ນ ມືຈະເຮັດຈັ່ງຊີ້ ຕົວນີ້ເອົາພໍດີເລີຍ ພໍໃຫ້ມັນຫຼຸດເຂົ້າໄດ້. ຄັນວ່າເອົານ້ອຍໂພດມັນກໍບໍ່ເຂົ້າມືເນາະ, ຄັນວ່າເອົາໃຫຍ່ຫຼາຍມັນກໍຫຼົມ. ມືຕ້ອງຮຸບຈັ່ງຊັ້ນ ເປັນ 9 ພໍດີຈຸ ຫຼົມ ຖອດເຂົ້າຖອດອອກໄດ້. ປາຍແຂນ 9 ມາແທກຮອບວົງແຂນບາດນີ້ ຮອບວົງແຂນ ອັນນີ້ແມ່ນຮອບວົງແຂນ. ຮອບວົງແຂນຕົວນີ້ຈະ 15 ເຮົາຈະເບິ່ງວ່າ ເຫັນບໍ່ ບໍ່ໃຫ້ແທກຈົນຈຳຂີ້ແລ້ຫຼາຍ ໃຫ້ມືເຮົາປະມານ ມືເຮົາຊຸກເຂົ້າປະມານ 2 ນິ້ວ ໃຫ້ມັນຫຼົມ ປະມານ 2 ນິ້ວນີ້ເຂົ້າໄດ້ ກະເອົາເນາະ ກໍບໍ່ແມ່ນວ່າເຮົາຊິເອົາມືໄປຊຸກເຂົ້າທຸກຄັ້ງ ເຮົາກໍກະເບິ່ງວ່າປະມານ 2 ນິ້ວນີ້ຊຸກເຂົ້າໄດ້ບໍ່ ມັນຫຼົມ ໃຫ້ຫຼົມຢູ່ປະມານ 2 ນິ້ວ. ຕົວນີ້ຈະໄດ້ຢູ່ 15 ຄືບໍ່ມີຫຍັງຍາກຫຼາຍເນາະ. ບັດນີ້ຫັ້ນແທກຄໍ ຄໍເລິກ ຄວາມເລິກຂອງຄໍຈະເອົາຢູ່ຂະໜາດໃດ ກະປະມານ 4 ນິ້ວ ຄໍເລິກ 4 ນິ້ວ ຄືສຳຄັນເຮົາກໍສັງເກດເບິ່ງເນາະ ສັງເກດເບິ່ງວ່າ ສັດສ່ວນຂອງແຕ່ລະຄົນມັນຈະບໍ່ຄືກັນ ເຮົາຈະສັງເກດເບິ່ງວ່າມັນມີຈຸດດ້ອຍຢູ່ໝ່ອງໃດ ຈຸດອັນນັ້ນຢູ່ໝ່ອງໃດ ເຮົາຈະເສີມແຕ່ງເອົາຢູ່ຕາມແບບເນາະ. ອັນນີ້ແມ່ນເຮົາຈະແທກ ຄືບໍ່ໄດ້ແທກຫຼາຍເນາະ ກໍມີແຕ່ຂະໜາດນີ້ ແທກຫຼາຍມັນກໍຄືກັນ ສ່ວນຫຼາຍມັນກໍມີເທົ່ານີ້ ເຮົາກໍເຮັດໄດ້ ສາມາດເຮັດໄດ້. ອັນນີ້ຄືແທກໃຫ້ມັນຂັ້ນລະອຽດແລ້ວແຫຼະ ອັນນີ້ສ່ຳນີ້ນີ້ ກໍມີເທົ່ານີ້ເນາະ. ຂອບໃຈຫຼາຍໆ.